ນະມັດຖຸ ພະລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນປືນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ພໍ່ຊີແມ່ຂາວໝົດສູ່ຜູ້ສູ່ຄົນ. ມຸນິນທະວັດທະນຳໂພຊາ ຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ມື້ນີ້ກະເປັນມື້ງາມຍາມດີ. ເປັນຫຍັງຈຶ່ງບອກວ່າເປັນມື້ງາມຍາມດີ? ເປັນມື້ທີ່ເຮົາຍັງຫາຍໃຈ, ແຂນຂາເຮົາຍັງໃຊ້ງານໄດ້, ໂລກໄພໄຂ້ເຈັບບໍ່ບຽດບຽນ, ຖືວ່າເປັນມື້ທີ່ພວກເຮົາມີລາບ, ເປັນມື້ທີ່ພວກເຮົາໄດ້ລາບ. ພະສຳມາສຳພຸດທະເຈົ້າໄດ້ບອກວ່າ ອະໂລຄະຍາ ປະລະມາ ລາພາ. ການບໍ່ມີໂລກ ຫຼື ຄວາມເປັນຜູ້ບໍ່ມີໂລກ ເປັນລາບຢ່າງຍິ່ງ, ເປັນລາບອັນປະເສີດ. ມື້ວານນີ້ກໍໄປໂຮງໝໍ, ໂຮງໝໍອຸດອນກຸງເທບ. ພໍໄປຮອດແລ້ວ ໂອ້ ຄົນທີ່ມີໂລກຫຼາຍເນາະ, ຕ້ອງລໍຄິວກັນບໍ່ທຳມະດາແມ່ນບໍ່? ດຽວກໍໂລກແຂນໂລກຂາ, ບາງຄົນຍ່າງບໍ່ໄດ້ ຕ້ອງໄດ້ໃສ່ລົດໄປ, ບາງຄົນກໍຄວາມແກ່ຊະລາຄອບງຳ ແລ້ວກໍໂລກມັນກໍຄອບງຳນຳ, ເຊິ່ງເປັນທຳມະດາ. ຄວາມບໍ່ມີໂລກນີ້ແຫຼະຈຶ່ງເປັນລາບອັນປະເສີດ, ເປັນລາບຢ່າງຍິ່ງ. ຕື່ນຂຶ້ນມາກໍບອກກັບຕົວເອງ, ໂອ້ຍ ມື້ນີ້ຂ້ອຍໄດ້ລາບ, ຂ້ອຍໄດ້ຫຍັງລະ? ໄດ້ຄວາມເປັນຜູ້ບໍ່ມີໂລກ. ຂ້ອຍມີສຸຂະພາບພະລານາໄມດີ, ຍັງມີລົມຫາຍໃຈຢູ່, ຊື່ວ່າຂ້ອຍໄດ້ລາບແລ້ວ. ຄົນສະຫຼາດກໍເລີຍໃຊ້ລາບຕໍ່ລາບ, ຄົນໂງ່ເຂົາເບົາປັນຍາກໍເລີຍສະເຫວີຍລາບ, ແຕ່ບໍ່ຍອມໃຊ້ລາບຕໍ່ລາບ. ຫຼາຍໆຄົນບໍ່ມີໂລກໄພໄຂ້ເຈັບ, ກໍພະຍາຍາມຂົນຂວາຍໃນກຸສົນຄຸນງາມຄວາມດີ, ພະຍາຍາມແບ່ງປັນໃຫ້ທານ, ພະຍາຍາມສະມາທານສີນ, ພະຍາຍາມຈະເລີນພາວະນາ, ເຮັດສິ່ງທີ່ຄວນເຮັດທັງຫຼາຍ. ອັນນີ້ເອີ້ນວ່າຜູ້ໃຊ້ລາບຕໍ່ລາບ. ແຕ່ບາງຄົນບໍ່ແມ່ນ, ປ່ອຍໃຫ້ຄວາມຂີ້ຖີ່ຄອບງຳຈິດໃຈ, ໃຫ້ທານບໍ່ໄດ້, ແບ່ງປັນບໍ່ເປັນ, ຮັກສາສິນບໍ່ໄດ້, ຈະເລີນພາວະນາບໍ່ເປັນເລີຍ, ບໍ່ຍິນດີເລີຍໃນການຈະເລີນທານສິນພາວະນາອີ່ຫຍັງ. ຊື່ວ່າເຂົານີ້ນະເປັນຄົນໂຊກຮ້າຍ, ໄດ້ລາບແລ້ວແຕ່ບໍ່ຮູ້ຈັກໃຊ້ລາບໃຫ້ເປັນປະໂຫຍດ, ເປັນຜູ້ໂຊກຮ້າຍເນາະ, ເປັນຜູ້ໂຊກຮ້າຍ ເພາະຄວາມຂີ້ຖີ່ແດ່, ເພາະຄວາມປະໝາດແດ່, ກໍເລີຍເປັນເຫດໃຫ້ເຂົາໂຊກຮ້າຍ. ພະສຳມາສຳພຸດທະເຈົ້າເຄີຍເວົ້າໄວ້ໂທດຂອງຄວາມຂີ້ຖີ່. ພະອົງບອກວ່າ, ພິກຂຸທັງຫຼາຍ, ບຸກຄົນບໍ່ລະຄວາມຂີ້ຖີ່ຫ້າປະການນີ້ ບໍ່ສາມາດຈະເຂົ້າເຖິງປະຖົມມະຊານໄດ້, ບໍ່ສາມາດເຂົ້າເຖິງທຸຕິຍະຊານ, ຕະຕິຍະຊານ ຫຼື ຈະຕຸດຖະຊານໄດ້, ບໍ່ສາມາດບັນລຸຄວາມເປັນໂສດາບັນໄດ້, ບໍ່ສາມາດບັນລຸຄວາມເປັນສະກະທາຄາມີ, ອະນາຄາມີ ຫຼື ອະລະຫັນໄດ້ເລີຍ. ທຳຫ້າປະການມີຫຍັງແດ່? ຄືຄວາມຂີ້ຖີ່ອາວາດ, ຄວາມຂີ້ຖີ່ຕະກູນ, ຄວາມຂີ້ຖີ່ລາບ, ຄວາມຂີ້ຖີ່ຄຳສັນລະເສີນ ແລະ ຄວາມຂີ້ຖີ່ທຳນີ້ແຫຼະ. ພິກຂຸທັງຫຼາຍ, ນີ້ແຫຼະເອີ້ນວ່າຄວາມຂີ້ຖີ່ຫ້າປະການ. ພະພຸດທະເຈົ້າບອກຄວາມຂີ້ຖີ່ນີ້ນະ ມັນເປັນເຫດຂັດຂວາງສະຫວັນ ຂັດຂວາງນິບພານ ເປັນເຫດຂັດຂວາງມັກຜົນນິບພານນຳ. ເທວະດາຕົນໜຶ່ງໄດ້ເວົ້າໄວ້ແບບນີ້ ມັດເສລາຈະ ປະມາທາຈະ ເອວັງທານັງນະທີຍະຕິ. ບຸກຄົນໃຫ້ທານແບບນີ້ບໍ່ໄດ້ ກໍເພາະຄວາມຂີ້ຖີ່ ເພາະຄວາມປະໝາດເດີ້. ຄົນເຮົາຂີ້ຖີ່ແລ້ວໃຫ້ທານບໍ່ໄດ້ແມ່ນບໍ່? ຄັນຂີ້ຖີ່ເກີດຂຶ້ນແລ້ວ ຈ້າງກໍແບ່ງປັນບໍ່ໄດ້ດອກ. ຄັນເວລາຄວາມຂີ້ຖີ່ເກີດຂຶ້ນຄອບງຳຈິດໃຈແລ້ວ ມັນບໍ່ຄິດທີ່ຈະແບ່ງປັນໃຜ, ມີແຕ່ຫວງ ມີແຕ່ແຫນເອົາໄວ້. ຈະເປັນປະໂຫຍດ ຫຼື ບໍ່ເປັນປະໂຫຍດບໍ່ຮູ້ແຫຼະ, ແຕ່ຂ້ອຍຕ້ອງຫວງແຫນເອົາໄວ້. ບໍ່ວ່າຈະເປັນຊັບສົມບັດ, ບໍ່ວ່າຈະເປັນບ້ານຊ່ອງທີ່ດິນ, ບໍ່ວ່າຈະເປັນເສື້ອຜ້າອາພອນ ເຂົ້ານ້ຳຊ້ຳປາ, ເຂົາຈະແບ່ງປັນບໍ່ໄດ້ເລີຍ ເພາະຄວາມຂີ້ຖີ່. ມັດເສລາ ແປວ່າເພາະຄວາມຂີ້ຖີ່, ປະມາທາຈະ ແລະ ເພາະຄວາມປະໝາດ. ບາງຄົນກໍບໍ່ຂີ້ຖີ່ປານໃດດອກ ແຕ່ປະໝາດ. ມື້ອື່ນຈັ່ງເຮັດກໍໄດ້, ມື້ຮືຈັ່ງເຮັດກໍໄດ້, ສະດວກຈັ່ງເຮັດກໍໄດ້. ສຸດທ້າຍກະໝົດແຮງກ່ອນ, ໄປບໍ່ໄດ້ແລ້ວ, ຢາກໃຫ້ທານກໍໃຫ້ບໍ່ໄດ້ດຽວນີ້. ບາງຄົນເປັນອຳມະພຶກ, ບາງຄົນເປັນອຳມະພາດ. ມືນີ້ນະ, ແຂນນີ້ນະ, ຊິຫຍິບຊິຍົກຂອງທານໃຫ້ກໍບໍ່ໄດ້ແລ້ວ. ປະໝາດເລີນເລີ. ສະນັ້ນຄວາມຂີ້ຖີ່ ແລະ ຄວາມປະໝາດເປັນເຫດໃຫ້ບຸກຄົນເນີ້ຍບໍ່ໃຫ້ທານ. ມັນເປັນແບບນີ້ອີ່ຫຼີ ເຫັນບໍ່? ໃນພະສູດສູດໜຶ່ງ ພະສຳມາສຳພຸດທະເຈົ້າຕັດໄວ້, ພິກຂຸທັງຫຼາຍ, ມາຕຸຄາມຜູ້ປະກອບດ້ວຍທຳສາມປະການນີ້, ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງນະລົກ. ທຳສາມປະການມີຫຍັງແດ່? ໜຶ່ງ, ມາຕຸຄາມບາງຄົນໃນໂລກນີ້ ຖືກຄວາມຂີ້ຖີ່ຄອບງຳຈິດໃຈໃນເວລາເຊົ້າຢູ່ຄອງເຮືອນຢູ່. ສອງ, ເວລາສວຍຖືກຄວາມອິດສາລິດສະຫຍາຄອບງຳຢູ່ຄອງເຮືອນ. ສາມ, ເວລາຍາມແລງຖືກກາມລາຄະຄອບງຳຈິດໃຈຢູ່ຄອງເຮືອນ. ພິກຂຸທັງຫຼາຍ, ມາຕຸຄາມຜູ້ປະກອບດ້ວຍທຳສາມປະການນີ້ແຫຼະ, ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງນະລົກ. ພະພຸດທະເຈົ້າບອກວ່າ ຜູ້ຍິງຜູ້ໃດກໍຕາມໃນໂລກນີ້ນະ, ຕອນເຊົ້າກໍຖືກຄວາມຂີ້ຖີ່ຄອບງຳ, ບໍ່ສາມາດແບ່ງປັນໃຫ້ທານໄດ້, ຄູບາອາຈານຍ່າງມາບິນທະບາດກໍບໍ່ສາມາດທີ່ຈະຫຍິບຈັບເຂົ້າຂອງໄປຖວາຍທານໄດ້ເລີຍ. ບໍ່ໄດ້ຄິດເລີຍວ່າມື້ນີ້ຂ້ອຍຈະເຂົ້າວັດຖວາຍທານ, ຖວາຍເຂົ້າຕົ້ມເຂົ້າໜົມ, ຖວາຍອາຫານຫວານຄາວ, ບໍ່ມີເລີຍ. ຖືກຄວາມຂີ້ຖີ່ຄອບງຳໃນເວລາເຊົ້າ, ຍ່ອມເຂົ້າເຖິງນະລົກ ບຸກຄົນແບບນີ້ ເພິ່ນວ່າ. ຕອນສວຍມາເດລະ? ຕອນສວຍມາກໍຖືກຄວາມອິດສາລິດສະຫຍາຄອບງຳ. ອິດສາໃນລາບສັກກາລະ, ໃນຄຳສັນລະເສີນ, ອິດສາໃນການສັກກາລະເຄົາລົບນັບຖື ກາບໄຫວ້ບູຊາຂອງຄົນອື່ນ. ນີ້ເອີ້ນວ່າອິດສາ. ເຫັນເຂົາໄດ້ດີມີສຸກ, ໂອ້ຍ ອິດສາ, ຕາຮ້ອນ. ອິດສາເຂົາ, ບໍ່ພໍໃຈທີ່ເຂົາເປັນແບບນັ້ນ. ເຫັນເຂົາມີລາບ, ມີຄົນນຳລາບນຳສັກກາລະເຂົ້າໄປຫາ, ບໍ່ໄດ້. ເຫັນເຂົາມີຄົນເຄົາລົບນັບຖືບູຊາ, ບໍ່ໄດ້ເລີຍ. ນີ້ເອີ້ນວ່າຄວາມອິດສາ. ມາຕຸຄາມຄົນໃດຖືກຄວາມອິດສາຄອບງຳໃນເວລາສວຍ, ມາຕຸຄາມນັ້ນຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງນະລົກ. ຕອນແລງນີ້ລະ ຖືກກາມລາຄະ, ຖືກຄວາມກຳໜັດໃນກາມກຸ້ມລຸມຢູ່ຄອງເຮືອນ, ມົວເມົາໃນກາມມະຄຸນ, ມົວເມົາໃນການບໍລິໂພກກາມ, ຕ້ອງການເສບກາມມະຄຸນ, ເສບເມຖຸນທຳໃນເວລາຍາມແລງ. ນີ້ແຫຼະ ມາຕຸຄາມຜູ້ປະກອບດ້ວຍທຳນີ້ຈະເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກຢ່າງແຈ້ງ, ຫຼັງຈາກແຕກກາຍທຳລາຍໄປ. ບໍ່ຈຳເປັນຕ້ອງມີສາມເດ້, ມີຢ່າງໃດຢ່າງໜຶ່ງກະເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ຄັນເຈົ້າຂີ້ຖີ່ບາດນີ້ ເກີດມາຊາດໃດໆກໍຕາມ, ພົ້ນຈາກນະລົກແລ້ວ ເກີດມາຊາດໃດໆ ຈະເປັນຄົນທີ່ອຶດຢາກປາກໝອງ, ທຸກຍາກອະນາຖາ. ຫາເຂົ້າຫານ້ຳໄດ້ຍາກ, ຫາຜ້າຜ່ອນສະໄບມານຸ່ງມາຫົ່ມໄດ້ຍາກ, ຕ້ອງການອີ່ຫຍັງຈາກໃຜໆກໍໄດ້ຍາກ, ທຸກຍາກອະນາຖາ. ນີ້ເປັນໂທດຂອງຄວາມຂີ້ຖີ່. ເປັນບໍ່ພວກເຮົາ? ແຕ່ງດິນນີ້ຂີ້ຖີ່ບໍ່? ມີເຂົ້າຕົ້ມເຂົ້າໜົມນີ້ເຊື່ອງໄວ້ບໍ່? ແບ່ງປັນໄດ້ບໍ່? ເຮົາຢ່າຂີ້ຖີ່ໄດ໋, ຕົກນະລົກໄດ໋ຂີ້ຖີ່. ເກີດມາຊາດໃດໆກໍແຮ່ງທຸກ, ແຮ່ງທຸກໄດ໋. ມີເທວະດາຕົນໜຶ່ງໄປກ່າວຄຳນີ້ຕໍ່ໜ້າພະພຸດທະເຈົ້າ, ຂ້າແຕ່ພະອົງຜູ້ຈະເລີນ, ຄົນພານຜູ້ໂງ່ເຂລົາຜູ້ຂີ້ຖີ່, ບາດບັ່ນຕໍ່ໄພອັນໃດ, ຢ້ານກົວຕໍ່ທຳອັນໃດ, ແລ້ວເຂົາບໍ່ໃຫ້ທານ. ຄົນພານຜູ້ໂງ່ເຂລົານັ້ນຍ່ອມປະສົບໄພອັນນັ້ນ, ຍ່ອມຖືກຕ້ອງໂທດອັນນັ້ນ. ຍ້ອນຫຍັງຄົນພານຈຶ່ງບໍ່ໃຫ້ທານ? ຢ້ານອຶດຢ້ານຫິວ, ໃຫ້ໄປແລ້ວຢ້ານເຮົາບໍ່ມີຢູ່, ຢ້ານເຮົາບໍ່ມີກິນ, ຢ້ານເຮົາບໍ່ມີໃຊ້ບໍ່ມີສອຍ. ເພິ່ນເລີຍມີສຳນວນເວົ້າວ່າ ອັນຄົນພານບໍ່ໃຫ້ທານ ຍ້ອນຢ້ານຍາກຈົນ, ສ່ວນບັນດິດສົນ ຍ້ອນຢ້ານຍາກຈົນຈຶ່ງໃຫ້ທານ. ຄົນພານນີ້ເຂົາບໍ່ໃຫ້, ຄັນໃຫ້ໄປແລ້ວເຂົາຢ້ານເຂົາບໍ່ມີໃຊ້ ບໍ່ມີສອຍ ບໍ່ມີຢູ່ ບໍ່ມີກິນ, ເຂົາກໍເລີຍບໍ່ໃຫ້. ແຕ່ບັນດິດສົນເດລະ, ຍ້ອນຂ້ອຍບໍ່ໃຫ້ນີ້ແຫຼະ ຂ້ອຍຈຶ່ງຍາກຈົນ. ເອົາລະ ຂ້ອຍຈະຕ້ອງໃຫ້, ເພາະຂ້ອຍບໍ່ໃຫ້ ຂ້ອຍຈະຍາກຈົນ. ເຂົາເລີຍຍິນດີໃນການໃຫ້ທານ. ຄັນຜູ້ໃດຂີ້ຖີ່ກໍເປັນຄົນພານເດີ, ແມ່ນບໍ່ ແຕ່ງລິນເດີ? ເຮົາກໍຕ້ອງຝຶກໃຫ້ໃຈເຮົານີ້ບໍ່ຂີ້ຖີ່. ມີອີ່ຫຍັງພໍແບ່ງປັນໄດ້ໃຫ້ແບ່ງປັນ, ຂອງເລັກຂອງນ້ອຍ ຂອງຫຼາຍກໍຕາມ, ຕ້ອງແບ່ງປັນເນາະ. ເພາະເທວະດາຕົວນີ້ກໍເລີຍເວົ້າຕໍ່ໜ້າພະພຸດທະເຈົ້າ, ຄົນພານຢ້ານອັນໃດ ເຂົາຈະປະສົບອັນນັ້ນ. ເຂົາຢ້ານທຸກຢ້ານຍາກ, ເກີດມາຊາດໃດໆ ເຂົາຈະທຸກຈະຍາກ, ເພາະເຂົາບໍ່ໃຫ້ທານ. ເຂົາຢ້ານປະສົບໄພຄືຄວາມທຸກຍາກປາກໝອງ, ຄວາມລຳບາກໃນພົບກັນດານນີ້. ເກີດມາຊາດໃດໆ ຄົນພານນັ້ນຈະທຸກຍາກປາກໝອງ, ຢ້ານອັນໃດຈະປະສົບອັນນັ້ນ, ເພາະການບໍ່ໃຫ້ທານ. ເທວະດາຕົວໜຶ່ງກໍເລີຍໄປຖາມພະພຸດທະເຈົ້າວ່າ, ຄຳເວົ້າພວກນີ້ນີ້ເປັນສຸພາສິດບໍ່? ຂະນ້ອຍ. ພະພຸດທະເຈົ້າກໍເລີຍບອກວ່າ, ທ່ານທັງຫຼາຍ, ຄຳເວົ້າຂອງພວກທ່ານທັງຫຼາຍເປັນສຸພາສິດທັງໝົດ. ຖືກແລ້ວແຫຼະ, ອັນວ່າຄົນພານຢ້ານກົວໄພອັນໃດ, ຫວາດຫວັ່ນຕໍ່ໄພອັນໃດ, ຍ່ອມປະສົບໄພອັນນັ້ນຫັ້ນນະ. ຖືກແລ້ວ ເພິ່ນວ່າ. ເຫັນບໍ່ນີ້ ຄວາມຂີ້ຖີ່ນີ້ພາໃຫ້ຕົກນະລົກພ້ອມ ແມ່ອອກມອງເອີຍ. ເກີດມາໃນພົບຊາດໃດໆ ກໍທຸກຍາກປາກໝອງ, ລຳບາກຂາດເຂີນ, ຕ້ອງການອີ່ຫຍັງກໍໄດ້ຍາກ. ນີ້ແຫຼະເປັນໂທດຂອງຄວາມຂີ້ຖີ່. ຍັງຈະຂີ້ຖີ່ອີກບໍ່ລະພວກເຮົາ? ກໍຊິຂີ້ຖີ່ຄືເກົ່າຫັ້ນແຫຼະເນາະ. ຖ້າຊັ້ນຂີ້ຖີ່ໂທດມັນເປັນແບບນັ້ນ. ອິດສານີ້ລະ? ອິດສາເປັນຈັ່ງໃດ? ອິດສາໝູ່. ພະພຸດທະເຈົ້າບອກວ່າ ບຸກຄົນບາງຄົນໃນໂລກນີ້ ເປັນຜູ້ມັກອິດສາລິດສະຫຍາໃນລາບສັກກາລະ, ການເຄົາລົບນັບຖືບູຊາກາບໄຫວ້ຂອງຄົນອື່ນ. ເຫັນຄົນອື່ນນີ້ນະ ມີລາບມີສັກກາລະ, ມີຄົນບູຊາ, ມີຄົນກາບໄຫວ້, ອິດສາເຂົາ. ເຂົາຍຶດຖືກຳນັ້ນຢ່າງດຽວແໜ້ນ, ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ແຕ່ເມື່ອເຂົາກັບມາເປັນເຊັ່ນນີ້ ຄືມາເປັນມະນຸດອີກ, ເຂົາຈະເປັນຄົນອັບປະຍົດ, ບໍ່ມີຍົດຖາບັນດາສັກ, ບໍ່ມີບໍລິວານ. ນີ້ແຫຼະຂໍ້ປະຕິບັດອັນເປັນເຫດໃຫ້ບໍ່ມີຍົດສັກບໍລິວານ. ຄັນເຈົ້າບໍ່ມັກມີບໍລິວານຊົນ, ບໍ່ມັກມີຍົດຖາບັນດາສັກ, ອິດສາໝູ່ດຸໆ. ມັກບໍ່ຄົນອິດສາໝູ່ນີ້ແມ່ຕູ້ສີ? ເບິ່ງແມ່ນາງອັນນັ້ນນະ, ຜູ້ໃດກໍໄປຫາລາວ, ຜູ້ໃດກໍເວົ້າດີໆກັບລາວ, ຜູ້ໃດກໍແບ່ງປັນລາວ, ຜູ້ໃດກໍໄປກາບໄຫວ້ບູຊາລາວ, ອິດສາເຂົາຈັ່ງຊີ້. ທ້າວອັນນັ້ນນະ, ຄູບາອາຈານອົງນີ້ອົງນັ້ນນະ, ໂອ້ຍ ລຳບາກແທ້ໆ ພວກເຮົາໃນພົບກັນດານຕໍ່ໜ້ານີ້ນະ, ຄັນຄິດແບບນີ້. ເພາະສະນັ້ນພວກເຮົາຕ້ອງລົດມັນເນາະ, ລົດລະເລີກ, ຢ່າໄປອິດສາໝູ່, ເຫັນບໍ່ແຕງລິນ? ໝູ່ໄດ້ກິນດີ ໄດ້ຢູ່ດີ ມີແນວດີໆ ກໍຢ່າ, ບໍ່ຕ້ອງອິດສາເຂົາ. ສາທຸເນາະ, ສາທຸເດີເຈົ້າເນາະ, ເຮັດບຸນມາດີເນາະ, ເຈົ້າຈັ່ງເປັນຜູ້ຮັ່ງຕັງມີເນາະ, ເຈົ້າຈັ່ງມີຄົນກາບໄຫວ້ສັກກາລະບູຊາເນາະ, ມີແຕ່ຄົນຄິດດີໆ ເວົ້າດີໆກັບເຈົ້າເນາະ, ເຈົ້າຈັ່ງຜູ້ງາມເນາະ, ອະນຸໂມທະນານຳເດີ, ດີເນາະເຈົ້າເນາະ. ນີ້ ມັນກໍໄດ້ບຸນ ຊ້ຳມັນບໍ່ເປັນບາບອະກຸສົນ ແມ່ນບໍ່? ຂໍ້ສຸດທ້າຍກໍຄືກາມະລາຄະກຸ້ມລຸມນີ້ແຫຼະ. ກາມນີ້ມີໂທດຫຼາຍ. ມັນເປັນເຫດໃຫ້ພວກເຮົາວຽນວ່າຍໃນສັງສາລະວັດບໍ່ມີທີ່ສິ້ນສຸດຈັກເທື່ອ. ສະນັ້ນ ມາຕຸຄາມຜູ້ປະກອບດ້ວຍທຳສາມປະການນີ້ຢ່າງໃດຢ່າງໜຶ່ງ, ບໍ່ແມ່ນແຕ່ຕອນເຊົ້າໃດ໋. ແມ່ນຢູ່ດອກ ພຸດທະພົດບອກວ່າ ຄວາມຂີ້ຖີ່ກຸ້ມລຸມຕອນເຊົ້າ, ຄວາມອິດສາກຸ້ມລຸມຕອນສວຍ, ກາມລາຄະ ຄວາມກຳໜັດໃນກາມກຸ້ມລຸມກາງຄືນກໍຕາມ. ຖາມວ່າຄວາມຂີ້ຖີ່ນີ້ ມັນເກີດຂຶ້ນຕອນສວຍນີ້ມີໂທດບໍ່? ມີບໍ່? ມີໂທດຄືເກົ່າ. ມັນເກີດຂຶ້ນຕອນແລງມີໂທດບໍ່? ມີໂທດຄືເກົ່າ. ມັນເກີດຂຶ້ນຕອນໃດໆ ຄວາມຂີ້ຖີ່ກໍສ້າງໂທດໃຫ້ບຸກຄົນຢູ່ແລ້ວ. ອິດສາເດ? ອິດສາໝູ່ຕອນເຊົ້າໄດ້ບໍ່? ອິດສາໝູ່ຕອນແລງໄດ້ບໍ່? ໄດ້. ອິດສາໝູ່ຕອນໃດກໍເປັນບາບທັງນັ້ນແຫຼະ, ເປັນເຫດສ້າງທຸກໃຫ້ເຮົາທັງນັ້ນແຫຼະ. ຄວາມກຳໜັດໃນກາມຄືກັນ, ເກີດຂຶ້ນຕອນເຊົ້າໄດ້ບໍ່? ໄດ້ຄືກັນ. ເກີດຂຶ້ນຕອນສວຍໄດ້ບໍ່? ໄດ້ຄືກັນ. ເກີດຂຶ້ນຕອນແລງກໍໄດ້. ສະນັ້ນ ຈະອິດສາໝູ່ຕອນໃດ, ຈະຂີ້ຖີ່ຕອນໃດ, ຈະກຳໜັດໃນກາມຕອນໃດກໍຕາມ, ມັນມີໂທດທັງໝົດເລີຍ. ແຕ່ພະພຸດທະເຈົ້າເວົ້າໄວ້ແບບນີ້ເພື່ອໃຫ້ເຫັນວ່າມັນຊັດເຈນ. ຍ້ອນເຈົ້າຂີ້ຖີ່ນັ້ນແຫຼະ ເຈົ້າຍັງໃສ່ບາດຢາດນ້ຳບໍ່ໄດ້ຕອນເຊົ້າຫັ້ນນະ. ຈັ່ງຊີ້ ຕອນເຊົ້າເຈົ້າອາດຍັງບໍ່ຄິດອິດສາລິດສະຍາໝູ່, ຕອນສວຍມາໄປພໍ້ໄປເຈີໝູ່ລະ ເຫັນໝູ່ກໍອິດສາລິດສະຍາໝູ່. ຄືກັນ ການຮ່ວມເມຖຸນທຳກັບສາມີເຈົ້າຄືກັນນັ້ນແຫຼະ. ຕອນກາງຄືນພຸ້ນແຫຼະ ມັນຈັ່ງຄ່ອຍເຮັດໄດ້ສະດວກ. ເພິ່ນກໍເລີຍເວົ້າກາງຄືນຊື່ໆ. ແທ້ທີ່ຈິງແລ້ວ ຂີ້ຖີ່ເວລາໃດ, ອິດສາເວລາໃດ, ກາມະລາຄະ ຄວາມກຳໜັດໃນກາມເກີດຂຶ້ນຕອນໃດ, ມັນກະເປັນເຫດສ້າງຄວາມທຸກທັງນັ້ນເລີຍ, ເປັນສິ່ງທີ່ບໍ່ດີທັງນັ້ນເນາະ. ມີແຕ່ຜູ້ຍິງບໍ່ເປັນແບບນີ້? ບໍ່ແມ່ນດອກ. ຜູ້ຊາຍຂີ້ຖີ່ຕົກນະລົກບໍ່? ຕົກນະລົກ. ຜູ້ຊາຍອິດສາໝູ່ຕົກນະລົກບໍ່? ຕົກນະລົກ. ມີຄວາມກຳໜັດໃນກາມກຸ້ມລຸມຕົກນະລົກບໍ່? ຕົກນະລົກຄືກັນ. ກະເທີຍເດລະບາດນີ້? ຮະ? ຄືກັນ. ສັດເດຍລະສານເດ? ຄືກັນ. ເທວະດາເດ? ຄືກັນ. ເພາະທຳມະຊາດນີ້ເອີ້ນວ່າສາທາລະນະແກ່ທຸກຄົນນະ, ສາທາລະນະແກ່ທຸກຄົນ. ເພາະສະນັ້ນ ພະພຸດທະເຈົ້າກໍເລີຍຕັດໄວ້ແບບນີ້. ໃນເມື່ອເປັນເຊັ່ນນັ້ນນີ້ນະ ຄວາມຂີ້ຖີ່ມັນຈຶ່ງບໍ່ດີ, ບໍ່ດີເລີຍແມ່ນບໍ່? ແຕ່ວ່າຄວາມຂີ້ຖີ່ນີ້ມັນມີຫ້າຢ່າງ, ມັນບໍ່ໄດ້ມີແຕ່ຄວາມຂີ້ຖີ່ວັດຖຸເຂົ້າຂອງ. ເພາະນັ້ນ ພະພຸດທະເຈົ້າກໍເລີຍສະແດງຄວາມຂີ້ຖີ່ໄວ້ວ່າ ພິກຂຸທັງຫຼາຍ, ຄວາມຂີ້ຖີ່ຫ້າປະການ. ຂີ້ຖີ່ອາວາດ, ຂີ້ຖີ່ຕະກູນ, ຂີ້ຖີ່ລາບ, ຂີ້ຖີ່ຄຳສັນລະເສີນ ແລະ ຂີ້ຖີ່ທຳມະ. ຄວາມຂີ້ຖີ່ອາວາດເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ແຫຼະ ຫຼືວ່າເຈົ້າຂອງສະຖານທີ່ບາງຄົນໃນໂລກນີ້ ບໍ່ຍິນດີ ບໍ່ພໍໃຈໃຫ້ໝູ່ໄດ້ມາໃຊ້ສອຍສະຖານທີ່ຂອງຕົນ ຫຼືແມ້ແຕ່ສະຖານທີ່ນັ້ນເປັນສາທາລະນະແກ່ທຸກຄົນກໍຕາມ. ບໍ່ຢາກໃຫ້ໝູ່ໄດ້ໃຊ້ໄດ້ສອຍ ໄດ້ຢູ່ໄດ້ອາໄສໃນອາວາດ ໃນທີ່ຢູ່ທີ່ອາໄສຂອງຕົນກໍຕາມ ຂອງສາທາລະນະກໍຕາມ. ອັນນີ້ເອີ້ນວ່າຂີ້ຖີ່ອາວາດ. ເມື່ອໝູ່ເຂົ້າມາຢູ່ອາໄສແລ້ວ ກະມີແຕ່ຄວາມຄິດຢາກໃຫ້ໝູ່ຈາກໄປ ໜີໄປໂດຍໄວ. ເຂົ້າມາຢູ່ມາອາໄສໃນສະຖານທີ່ຂອງຕົນ ຫຼືສະຖານທີ່ເປັນສາທາລະນະກໍຕາມ, ມີແຕ່ຢາກໃຫ້ເຂົາໜີ. ນີ້ເອີ້ນວ່າຄວາມຂີ້ຖີ່ອາວາດ. ມີບໍ່ຄູບາອາຈານວັດເຮົານີ້? ມີຢູ່ໃດ໋ ຂ້ານ້ອຍວ່າເນາະ. ເປັນບໍ່ ຄູບາຕຸ້ຍເຄີຍເປັນຈັກເທື່ອບໍ່ແບບນີ້? ດຸຢູ່ບໍ່ ຫຼືຈັ່ງໃດ? ຄັນດຸຢູ່ກໍຕ້ອງລົດລະເລີກມັນແຫຼະເນາະ, ຕ້ອງລົດລະເລີກມັນແຫຼະ, ມັນບໍ່ດີເດ້. ເຫັນຄູບາອາຈານມາຈາກບ່ອນອື່ນບ່ອນໄກ ກໍຢ່າໄປຫວງໄປແຫນທີ່ຢູ່ອາໄສເຂົາ. ສະນັ້ນ ພະສົງເຂົາເຈົ້າຂອງພວກເຮົານີ້ຈຶ່ງມີຂໍ້ວັດ ມີລະບຽບ ມີວິໄນທີ່ຄອບຄຸມ ວ່າເສນາສະນະສົງນີ້ຄວນໃຊ້ສອຍຕາມລຳດັບສົງ. ອາຈານແກ່ນ, ເວລາໃຊ້ສອຍເສນາສະນະສົງນີ້ໃຊ້ແບບໃດພວກເຮົາ ອາຈານແກ່ນ? ໃຊ້ຕາມລຳດັບແມ່ນບໍ່? ມີພະເຖລະຜູ້ພັນສາການຫຼາຍກ່ອນມາແລ້ວຕ້ອງການໃຊ້ສອຍ ກໍຕ້ອງໃຫ້ເພິ່ນໄດ້ໃຊ້ສອຍ. ຮອດລຳດັບອາຈານແກ່ນ, ອາຈານແກ່ນກໍມີສິດໃນການໃຊ້ສອຍແບບນີ້ ຈົນຮອດຈົວນ້ອຍອົງສຸດທ້າຍຕາມລຳດັບ ເອີ້ນວ່າໃຊ້ສອຍແບບຂອງສົງ. ຄູ ຄູບາອາຈານນີ້ມັກຂີ້ຖີ່. ມື້ນັ້ນໄປເດີນຈາລິກທຸດົງ ມາຈາກຊ່ອງເມັກ ອຸບົນລາຊະທານີ ມາຮອດໜອງຄາຍ ໄປວັດໜຶ່ງ ອາຈານ ພວກຄູບາຕຸ້ຍພວກນີ້ລະຕິເນາະ ເປັນເຈົ້າໜ້າທີ່ໄປດູແລເລື່ອງຂອງທີ່ຢູ່ອາໄສ ຄູບາລິນນະບໍ ບໍ່ໄດ້ໄປເນາະ. ໂອ້ ຂີ້ຮ້າຍຫຼາຍ ບໍ່ໄດ້ໄປ. ພໍໄປຮອດແລ້ວກໍໄປປຶກສາວ່າຊັ້ນ ເຈົ້າອາວາດບໍ່ຢູ່ ກໍບໍ່ແມ່ນວັດດອກ ເປັນສຳນັກສົງຫັ້ນນະ. ກໍເລີຍໄປປຶກສາກັບນາຍບ້ານວ່າ ຂໍໃຊ້ເວລາສັນອາຫານນີ້ໄດ້ບໍ່ ຈັກຊົ່ວໂມງສອງຊົ່ວໂມງ ສັນອາຫານແລ້ວພັກຜ່ອນໜ້ອຍໜຶ່ງກໍເດີນທາງ. ນາຍບ້ານກໍບອກວ່າ ໄດ້ ບໍ່ເປັນຫຍັງດອກ ວ່າຊັ້ນ. ພໍໄປຮອດແລ້ວ ເຈົ້າອາວາດມາຕິບາດນີ້ ຊິຢູ່ດົນປານໃດລະ? ສັນແລ້ວພັກຜ່ອນໜ້ອຍໜຶ່ງກໍຊິໄປກັນ. ໂອ້ ຄືຢູ່ດົນແທ້ ເພິ່ນວ່າ ຄືຢູ່ດົນແທ້ ວ່າຊັ້ນ. ໂອ້ ເຮົາລະບໍ່ຢາກສັນເຂົ້າສ່ຳໃດ ຄັນວ່າຈັ່ງຊີ້ເນາະ. ນຶກວ່າສະຖານທີ່ຂອງສົງ ເຂົາຖວາຍສົງ ຜູ້ໃດກໍມີສິດໃຊ້ສອຍຂອງສົງ. ອັນນີ້ເຈົ້າອາວາດອອກອາການແບບບໍ່ຢາກໃຫ້ພັກ ກໍເລີຍວ່າ ຄັນມີບ່ອນອື່ນຢູ່ໃກ້ໆຫັ້ນຕື່ມ ຊິໄປງ່າຍ ກໍຊິໜີແຫຼະ ອັນນີ້ກໍໄດ້ ກໍບໍ່ມັກເຮັດໃຫ້ຄົນລຳບາກໃຈຢູ່ແລ້ວຫັ້ນນະເນາະ. ກໍເລີຍວ່າ ບໍ່ເປັນຫຍັງ ຂ້ານ້ອຍ ພວກຂ້ານ້ອຍຂໍສັນແລ້ວປຶບ ກໍຊິໜີປັບເລີຍ. ອັນຊັ້ນ ມື້ນັ້ນກໍໄດ້ສັນອາຫານແລ້ວປຶບ ລ້າງບາດລຽບຮ້ອຍ ກໍເລີຍຕ້ອງໄດ້ໜີເລີຍ. ເພິ່ນບໍ່ໃຫ້ພັກ ພັກກາງເວັນເພິ່ນກໍບໍ່ໃຫ້ພັກ. ອັນນີ້ເອີ້ນວ່າຫຍັງນີ້ ແມ່ອອກມອງ? ຂີ້ຖີ່ອາວາດ. ໄປບາງບ່ອນເຂົາບໍ່ໃຫ້ພັກເລີຍ ແຕ່ໄປບາງບ່ອນກໍດີໆເນາະ ບາງບ່ອນເນາະ. ເພິ່ນມາຮ່ວມນຳໄດ໋ ບາງບ່ອນນະ. ເຮົາໄປວັດບ້ານອີ່ຫຍັງຕອນນັ້ນຫັ້ນ ເພິ່ນມາຮ່ວມ ມາໃຫ້ເຮົາກາບເຮົາໄຫວ້ນຳໄດ໋. ແນະນຳຫ້ອງນ້ຳຢູ່ບ່ອນນີ້ ອັນນັ້ນຢູ່ບ່ອນນັ້ນ ຕ້ອງການອີ່ຫຍັງ ຂາດເຫຼືອອີ່ຫຍັງໃຫ້ບອກເດີ ຄືບໍ່ໄປຢູ່ສາລາພຸ້ນ. ເພິ່ນກໍແນະນຳບ່ອນທີ່ດີໆໃຫ້. ໂອ້ ບໍ່ເປັນຫຍັງ ພວກຂ້ານ້ອຍໃຊ້ສະຖານທີ່ເມມນີ້ແຫຼະ ບ່ອນເຜົາສົບນີ້ເໝາະແລ້ວ ກໍເລີຍສົມຄວນແລ້ວ ເຫັນບໍ່? ບໍ່ງ່າຍເດ້ ອັນສະຖານທີ່ແຕ່ລະບ່ອນນີ້ ຄູບາອາຈານກໍອັດທະຍາໄສຕ່າງກັນ ແຕ່ວ່າມັນມີນະ ຄວາມຂີ້ຖີ່ມັນມີໃນໃຈ. ນີ້ເອີ້ນວ່າຂີ້ຖີ່ອາວາດ. ຍາດໂຍມຄືກັນເດ້ ຄົນມາພັກເຮືອນກໍບໍ່ຢາກໃຫ້ພັກ ເຂົາມາພັກແລ້ວກໍຢາກໃຫ້ເຂົາໜີໄວໆ. ໂດຍທີ່ສຸດບໍ່ແມ່ນເຮືອນຕົວເອງດອກ ເຮືອນອ້າຍເຮືອນນ້ອງກໍຢ່າ ເຮືອນທີ່ເຂົາປູກໄວ້ສຳລັບທຸກຄົນມາໃຊ້ສອຍກໍຢ່າ ບໍ່ພໍໃຈໃຫ້ເຂົາມາຢູ່ອາໄສ. ເຂົາມາແລ້ວກໍຢາກໃຫ້ເຂົາໜີໄວໆ. ນີ້ເອີ້ນວ່າຂີ້ຖີ່ອາວາດ. ຂີ້ຖີ່ຕະກູນ ບາດນີ້ ຂີ້ຖີ່ຕະກູນຍາດກໍຕາມ ຂີ້ຖີ່ຕະກູນອຸປະຖາກກໍຕາມ. ບາງຄົນເນາະ ບໍ່ຢາກໃຫ້ພີ່ນ້ອງຂອງຕົວເອງນີ້ນະ ໄປເຮັດດີກັບຄົນອື່ນ ໃຫ້ເຮັດດີກັບຕົນເອງເທົ່ານັ້ນ ມີບໍ່? ມີບໍ່ ພໍ່ແມ່ອອກວ່າ? ມີໄດ໋ ອາດຕະມາວ່າ. ເຫັນພີ່ນ້ອງຕົວເອງນີ້ໄປແບ່ງປັນ ໄປໃຫ້ທານ ໄປຊ່ອຍເຫຼືອເກື້ອກູນຄົນອື່ນ ໂອ້ຍ ມັນທຸກ. ນີ້ເອີ້ນວ່າຂີ້ຖີ່ຕະກູນ. ອັນສຳລັບຍາດໂຍມ ສຳລັບພະສົງເຂົາເຈົ້ານີ້ລະ ຂີ້ຖີ່ຕະກູນຍາດນຳ ຂີ້ຖີ່ຕະກູນອຸປະຖາກນຳ. ຄູບາອາຈານກໍສຳຄັນເດ້ ບໍ່ຢາກໃຫ້ຍາດພີ່ນ້ອງຂອງຕົວເອງນີ້ນະ ໄປຖວາຍທານຢູ່ບ່ອນອື່ນ ໄປເຮັດບຸນຢູ່ບ່ອນອື່ນ. ບໍ່ຢາກໃຫ້ພີ່ນ້ອງຂອງຕົວເອງໄປຫາຄູບາອາຈານອົງອື່ນ. ນີ້ເອີ້ນວ່າຂີ້ຖີ່ຕະກູນຍາດ. ຕະກູນອຸປະຖາກກໍຄືກັນ ບໍ່ຢາກໃຫ້ໂຍມອຸປະຖາກຂອງຕົນເອງ ລູກສິດລູກຫາຂອງຕົວເອງ ໄປເຮັດດີກັບຄູບາອາຈານອົງອື່ນ ໄປເວົ້າດີກັບຄູບາອາຈານອົງອື່ນ ໄປອຸປະຖາກດູແລຄູບາອາຈານບ່ອນອື່ນ. ອັນນີ້ຄູບາອາຈານກໍເປັນ. ບາງຄົນນີ້ເຖິງຂັ້ນກັບຕາມກຳຈັດຄຸນຂອງຄູບາອາຈານອົງອື່ນນຳເດ້. ບາງຄົນນີ້ ຫ່ວງລູກສິດລູກຫາ ຢ້ານລູກສິດລູກຫາໄປຫາຄູບາອາຈານອົງອື່ນ ກໍເວົ້າຂີ້ພື້ນອົງອື່ນບາດນີ້. ອັນໃດບໍ່ມີກໍເອົາມາເວົ້າເດ້ບາດນີ້ ແມ່ນບໍ່? ບໍ່ດີແນວນັ້ນ ບໍ່ດີແນວນີ້ ເຈົ້າຢ່າໄປຫາເທາະ ເປັນແບບນັ້ນເປັນແບບນີ້ ບໍ່ຄັກບໍ່ຖືກບໍ່ຕ້ອງ ກໍເວົ້າໄປເດ້ບາດນີ້. ລູກສິດລູກຫາໄດ້ຍິນໃຈເຂົາກໍອອກແມ່ນບໍ່? ໂອ້ຍ ຄັນເປັນຄືອາຈານວ່າກໍບໍ່ຄວນໄປແລ້ວ. ສຸດທ້າຍກໍບໍ່ໄດ້ໄປຊະ ກໍຈົມຢູ່ກັບຄູບາອາຈານຕົວເອງຫັ້ນ. ບໍ່ມີໂອກາດໄດ້ຍິນໄດ້ຟັງທຳຈາກບ່ອນອື່ນ ຈາກສະຖານທີ່ອື່ນເລີຍກໍມີ. ຍ້ອນຫຍັງ? ຍ້ອນອາຈານຂີ້ຖີ່ ຄູບາອາຈານນີ້ຂີ້ຖີ່. ມີບໍ່ບ້ານນັ້ນ ແມ່ອອກສີນີ້ ຄູບາອາຈານຂີ້ຖີ່ຕະກູນ? ອາດຈະແມ່ນພວກເຮົາເອງກໍບໍ່ຈັກເນາະ ແມ່ນບໍ່? ອາດຈະແມ່ນພວກເຮົານີ້ເອງກໍບໍ່ຈັກ. ບໍ່ຢາກໃຫ້ລູກສິດລູກຫາໄປອຸປະຖາກດູແລ ໄປວັດອື່ນວັດໄກຊີ້ນະ, ຢາກໃຫ້ຢູ່ແຕ່ວັດເຮົານີ້ ຢູ່ແຕ່ນຳເຮົານີ້. ອັນນີ້ເອີ້ນວ່າຂີ້ຖີ່ເນາະ ຂີ້ຖີ່. ຄວາມຂີ້ຖີ່ມັນເກີດຂຶ້ນ ພາໄປໃສ? ແມ່ອອກມອງ ຄວາມຂີ້ຖີ່ເກີດຂຶ້ນ ຄູບາອາຈານຈະໄປໃສ? ໄປນະລົກ. ເກີດມາຊາດໃດໆກະຍາກຈົນລຳບາກ ເປັນເຜດຈັ່ງຊີ້. ລະວັງເດີ ຄູບາອາຈານກໍໄດ້ເດີ ຢ່າຂີ້ຖີ່. ແຕ່ວ່າມັນມີໄດ້ອະເນາະ ມັນມີໄດ້. ຕອນເຂົາບໍ່ທັນມາເປັນລູກສິດຕົວເອງນະ ເຂົາໄປໃສກໍຄືວ່າບໍ່ເປັນຫຍັງ. ຕອນເຂົາເລີ່ມມາອຸປະຖາກດູແລຕົວເອງໜ້ອຍໜຶ່ງໄດ້ລະ ໂອ້ຍ ຫ່ວງເອົາແທ້ເອົາວ່າ ບໍ່ໃຫ້ເຂົາໄປໃສ. ແບບນີ້ກໍມີໄດ໋ນີ້ໄດ໋ ແບບນີ້ກໍມີ. ຄັນຊັ້ນລະວັງເດີ ໄອ້ຫົວດອນຍັງບໍ່ປານໃດເດ້ ຫົວດຳ ຫົວດຳຫົວດອນຍັງບໍ່ປານໃດ. ໄອ້ຫົວໂລ້ນນີ້ນະ ມັນຫວງຕະກູນແຮງນີ້ ຫົວໂລ້ນນີ້ນະ. ຈະໂລ້ນໃຫຍ່ໂລ້ນນ້ອຍກໍຢ່າເດ້ ຈະໂລ້ນນຳລ້ານນຳກໍຄືເກົ່າ ອາຈານສີເອ ບໍ່ແມ່ນແຕ່ໂລ້ນ ໂດຍສະເພາະໂລ້ນລະລ້ານນຳນີ້ ໂອ້ຍ ອັນນີ້ແຮງໆ ອັນນີ້. ເຄີຍໄດ້ຍິນບໍ່ ແມ່ຂາວນາງເພິ່ນວ່າ ຄົນຫົວລ້ານໃຈນ້ອຍທຸກຄົນ ເຄີຍໄດ້ຍິນບໍ່? ແຮງໆ ອັນຫົວລ້ານນີ້ນະ ໄປສັງເກດເບິ່ງເດີ ອົງໃດຫົວລ້ານແລ້ວແມ່ນຫວງຕະກູນແຫຼະອົງນີ້. ສັງເກດເດີ ພະຫົວລ້ານນີ້ນະ ຢູ່ໜ້າຄານນີ້ມີບໍ່ ພະຫົວລ້ານນີ້ນະ? ດຽວໄປຫາອົງໃດກໍບໍ່ຈັກແຫຼະ ແຕ່ມີແນ່ນອນແຫຼະ ຄິດວ່າ. ຖ້າເຮົາກໍຕ້ອງພະຍາຍາມເດີ ເຮົາບວດມາເພື່ອລົດລະເລີກກິເລດເດ້ ແມ່ນບໍ່? ເພື່ອຂັດເກົາຈິດໃຈ ບໍ່ແມ່ນເພື່ອມາຫວງແຫນລູກສິດລູກຫາຢູ່ນີ້ ບໍ່ແມ່ນເດ້. ຂີ້ຖີ່ລາບເປັນແນວໃດ? ຂີ້ຖີ່ລາບ ບໍ່ວ່າຈະເປັນຈີວອນ ບໍ່ວ່າຈະເປັນອາຫານຫວານຄາວ ບໍ່ວ່າຈະເປັນເຄື່ອງໃຊ້ໄມ້ສອຍ ເພສັດ ບໍລິຂານ ຢາຮັກສາໂລກເປັນຕົ້ນ ເອີ້ນວ່າລາບ. ສິ່ງໃດທີ່ຄວນໄດ້ ສິ່ງນັ້ນເອີ້ນວ່າລາບ. ຂີ້ຖີ່ ບາງບຸກຄົນນະ ຂີ້ຖີ່ເອົາແທ້ເອົາວ່າ ຂະໜົມກ້ອນໜຶ່ງກໍໄດ້ເຊື່ອງໄດ້ສອດ. ເປັນບໍ່ລະ ແອນແຕງດິນເຈົ້າ ເຊື່ອງຂະໜົມບໍ່? ຢ່າເດີ ຢ່າໃຫ້ຂີ້ຖີ່ແບບນັ້ນເດີ. ບາງຄົນນີ້ຂີ້ຖີ່ແມ້ກະທັ່ງຖົງຢາງ ຖົງຢາງເກົ່າໆຫັ້ນນະ ພວກແມ່ເຖົ້ານີ້ ລະວັງກັນ ພວກຜູ້ເຖົ້ານີ້ ເກັບໝົດ ຢາງອີປອກກະເກັບ ຖົງຢາງກະເກັບ ເກັບແລ້ວໝູ່ເອົາໄປກະຢາກຮ້າຍ ຂີ້ຖີ່ຫວງແຫນ ເນ່ຍ. ອັນນີ້ຜູ້ເຖົ້ານີ້ບໍ່ໄດ້ເດີ ບາງເທື່ອຂອງຈົນເນົ່າ ໂດຍສະເພາະພະຜູ້ເຖົ້າ ຊິເຂົ້າຕົວເອງນຳກໍບໍ່ຈັກເດີ. ເກັບໄວ້ຈົນມັນເນົ່າໝົດ ແນວຢູ່ແນວກິນຫັ້ນນະ ສຸດທ້າຍໄດ້ເອົາໄປຖິ້ມ ຜູ້ໃດກໍບໍ່ໄດ້ປະໂຫຍດອີ່ຫຍັງ ແມ່ນບໍ່? ເຄື່ອງສັງຄະທານ 10 ປີແລ້ວບໍ່ໄດ້ຖ່າຍອອກຫັ້ນນະ ແມງມຸມເຮັດຮັງຫຼາຍຮອບແລ້ວ ຖິ້ມຊາກໄວ້ຫັ້ນນະ ໝົດຄຸນແລ້ວ ແຕ່ກໍຍັງໃຫ້ຜູ້ໃດຜູ້ໜຶ່ງບໍ່ໄດ້ຢູ່ຄືເກົ່າ. ອັນນີ້ສຳຄັນຢູ່ ໄອ້ຄວາມຂີ້ຖີ່ຂອງພະສົງອົງຄະເຈົ້ານີ້ກໍໄດ້ເນາະ. ສຳຄັນເດ້ເນາະ ແມ່ອອກກໍມີ ຄູບາອາຈານກໍມີ ພໍ່ອອກພານໄດ້ຂີ້ຖີ່ບໍ່? ບາງຢ່າງເດ້ເນາະ ບາງຢ່າງທີ່ເຮົາຮັກຫຼາຍ ຫວງຫຼາຍ ກໍໃຫ້ບໍ່ໄດ້ ແບ່ງປັນບໍ່ໄດ້ ແຕ່ບາງຢ່າງທີ່ເຮົາບໍ່ຄ່ອຍຮັກ ບໍ່ຄ່ອຍຫວງປານໃດ ກໍພໍແບ່ງປັນໄດ້. ແຕ່ວ່າເຮົາກໍຕ້ອງພະຍາຍາມແບ່ງປັນສະຫຼະ ຂອງດີກໍຕາມ ບໍ່ດີກໍຕາມ ກໍຕ້ອງພະຍາຍາມແບ່ງປັນໄດ້. ຂີ້ຖີ່ຄຳສັນລະເສີນ ຂີ້ຖີ່ວັນນະ ວັນນະແປວ່າຄຳສັນລະເສີນ. ເຫັນຜູ້ໃດຈົບງາມບໍ ເຫັນຜູ້ໃດມີສິນມີທຳບໍ ເປັນພະຫູສູດບໍ ເປັນນັກປາດສະຫຼາດອາດຮູ້ບໍ ມີຄົນຍ້ອງຍໍສັນລະເສີນ ຕົວເອງເວົ້າບໍ່ໄດ້ ຍ້ອງໝູ່ບໍ່ໄດ້ ບໍ່ກ້າແມ້ກະທັ່ງທີ່ຈະເປັ່ງຄຳເວົ້າຍ້ອງໝູ່ວ່າ ໝູ່ຜູ້ງາມເນາະ ໝູ່ຜູ້ດີເນາະ ໝູ່ມີສິນມີກັນລະຍານະທຳເນາະ ໝູ່ສະຫຼາດອາດຮູ້ເນາະ ໝູ່ມີສະຕິມີປັນຍາເນາະ ໝູ່ເປັນພະຫູສູດເນາະ ເປັນຄົນດັບຄົນດີເນາະ ເວົ້າບໍ່ໄດ້ເລີຍ. ຄົນບາງຄົນ ມີບໍ່ ພໍ່ແມ່ອອກວ່າ? ຫຼາຍ ຫຼາຍ ໄອ້ພວກເຮົານີ້ນະ. ຄວາມຂີ້ຖີ່ແບບນີ້ມີແມ້ແຕ່ຄູບາອາຈານເອງຄືກັນ ໂດຍທີ່ສຸດແມ່ນໂຕຜູ້ເວົ້າເອງຄືກັນແຫຼະ ບາງຄັ້ງບາງຄາວແມ່ນບໍ່? ອະວິຊຊາຄອບງຳ ຄວາມຂີ້ຖີ່ ຄຳສັນລະເສີນມັນເກີດຂຶ້ນ ມັນກໍຍ້ອງໝູ່ບໍ່ໄດ້ ສັນລະເສີນໝູ່ບໍ່ໄດ້. ມັນເປັນແບບນີ້ອັດຕະໂນມັດ ກິເລດນີ້ມັນບໍ່ເຂົ້າໃຜອອກໃຜເດ້. ແລ້ວຖ້າພວກເຮົາກໍເລີຍຕ້ອງພະຍາຍາມມາລົດລະ ພະຍາຍາມຍ້ອງຍໍສັນລະເສີນໝູ່ເດ້. ໂອ້ຍ ອາຈານແກ່ນນີ້ດີເດ້ ອາຈານແກ່ນນີ້ດີໆ ເບິ່ງແມ້ລາວເຮັດວຽກແທນສົງ ເຄັ່ງຄັດໃນທຳວິໄນເດ້ ອາຈານແກ່ນນີ້. ເອົາແຫຼະ ຕອນຮຽນໜັງສືລາວອາດຈະງ່ວງກໍຢ່າລາວເນາະ ແຕ່ຕອນລາວດີກໍມີແມ່ນບໍ່? ຕອນລາວເຮັດຄຸນຕໍ່ພະສົງແມ່ນ ບາງເທື່ອຕົວເອງນີ້ບໍ່ໄດ້ພັກເດ້ ພະຍາຍາມໄປປັບປຸງເສນາສະນະໃຫ້ພະເຈົ້າພະສົງໄດ້ໃຊ້ໄດ້ສອຍ ເຫັນບໍ່? ຄູບາຕຸ້ຍຄືກັນ ບາງຢ່າງລາວກະໂຊກຮົກຮາກກະຢ່າເນາະ ແມ່ນບໍ່? ມັກຫຍອກຈົວນ້ອຍກະຢ່າ ເວລາຫັ້ນນະ ແຕ່ວ່າລາວດີລາວຫຼາຍ. ຄວາມດີລາວກະຫຼາຍກະຍ້ອງລາວແດ່ ແນວລາວດີຫັ້ນນະ. ເບິ່ງແມ້ຄູບາຕຸ້ຍຕໍ່ຟືນຕໍ່ໄຟໃຫ້ໝູ່ ໄປກິດນິມົນໃສນີ້ ໂອ້ຍ ລາວນີ້ເຮັດດີດີ ອັນລຳໂພງເຄື່ອງສຽງບໍ່ໃຫ້ຂາດຕົກບົກຜ່ອງເດ້. ນີ້ແນວລາວດີກໍຕ້ອງສັນລະເສີນລາວແມ່ນບໍ່? ແລະ ຄຸນງາມຄວາມດີຂອງແຕ່ລະຄົນກໍມີຫຼາຍອັນຫຼາຍຢ່າງໃຫ້ເຮົາຕ້ອງສັນລະເສີນ. ເຮົາກໍຢ່າໄປຂີ້ຖີ່ຄຳສັນລະເສີນປານນັ້ນເດີ ແມ່ຂາວນາງເດີ. ຍ້ອງໝູ່ໃຫ້ເປັນແດ່. ແມ່ຕູ້ເຂັມເບິ່ງແມ້ ລາວຫາໜໍ່ຫວາຍເກັ່ງໆ ຫາໜໍ່ສານເກັ່ງ ອ່ອມໜໍ່ສານນີ້ເກັ່ງຂະໜາດເລີຍ. ຕຳແຈ່ວເຫັດປວກກໍບໍ່ແມ່ນງ່າຍ ແມ່ຕູ້ເຂັມນີ້ນະ. ປູກຫົວສິງໄຄກໍໄດ້ ຄັກໃນລາວເຮັດນະ ກໍຍ້ອງລາວແດ່ເນາະ. ແມ່ຕູ້ແກ່ນ ແມ່ຕູ້ແກ້ວຄືກັນ. ທຸກຄົນກໍມີຄຸນງາມຄວາມດີ ແຕ່ງດິນກັນໜ້າສັນລະເສີນ. ເອົາ ໜ້າສັນລະເສີນເດ້ນີ້ ນ້ອຍໆນີ້ສາມາດມາບວດຢູ່ໄດ້ເນາະ ມາບວດຢູ່ໄດ້ ມາໄຫວ້ພະສວດມົນໄດ້ ແຕ່ງຢູ່ຄົວກິນຖວາຍຄູບາອາຈານໄດ້. ເອົາ ເດັກນ້ອຍອາຍຸ 10 ປີ 11 ປີນີ້ ໃຜຊິມາຢູ່ແບບນີ້ແມ່ນບໍ່? ເຂົາກໍຕ້ອງໄປຫຼິ້ນເຮືອນນ້ອຍ ໄປຫຼິ້ນເກມຢູ່ພຸ້ນແຫຼະ ໄປສູບພອດ. ເຂົາບໍ່ມາຢູ່ວັດແບບນີ້ດອກ ສະແດງວ່າລາວດີ. ນີ້ ອັນນີ້ກໍຄວນຍ້ອງຍໍສັນລະເສີນລາວແມ່ນບໍ່? ທຸກຄົນລ້ວນໆແລ້ວແຕ່ມີຄຸນງາມຄວາມດີ ເຮົາກໍຍ້ອງຍໍສັນລະເສີນກັນ. ບໍ່ມີຜູ້ຊົ່ວທັງໝົດ ແລ້ວກໍບໍ່ມີຜູ້ດີໂດຍສ່ວນດຽວ. ຕ່າງຄົນກໍມີທັງຄວາມດີທັງຄວາມບໍ່ດີ. ເຮົາກໍຕ້ອງສັນລະເສີນຄົນອື່ນເປັນ, ສັນລະເສີນຄົນອື່ນໃຫ້ໄດ້. ແຕ່ບາງຄົນເຮັດບໍ່ໄດ້, ເພິ່ນເລີຍເອີ້ນວ່າຂີ້ຖີ່ຄຳສັນລະເສີນ. ສ່ວນຂໍ້ສຸດທ້າຍນີ້ນະ, ຂີ້ຖີ່ທຳມະ. ບໍ່ຢາກໃຫ້ຄົນອື່ນໄດ້ຍິນໄດ້ຟັງໄດ້ເຂົ້າໃຈທຳມະເໝືອນກັບຕົວເອງ ຫຼື ຍິ່ງກວ່າຕົນເອງ. ອັນນີ້ສຳຄັນເດ້, ສຳຄັນຂະໜາດເລີຍ. ຂີ້ຖີ່ທຳມະນີ້ນະ, ບໍ່ຢາກໃຫ້ໝູ່ໄດ້ຍິນໄດ້ຟັງທຳ, ບໍ່ຢາກໃຫ້ເຂົາເຂົ້າໃຈທຳມະ, ເວົ້າທຳມະກະປິດໆປ່ອຍໆ ເຊື່ອງໆຊ້ອນໆ, ຢ້ານໝູ່ຮູ້ທົ່ວເຖິງທຳ, ຢ້ານໝູ່ເຂົ້າໃຈທຳແລ້ວຊິມາຂົ່ມຕົນເອງ. ບາງເທື່ອກໍເວົ້າຈັ່ງຊີ້ເດ້, ຊິເຮັດໂຕໃຫ້ສະເໝີເໝືອນກັບຕົນເອງ. ບາງທີເປັນແບບນີ້, ເພິ່ນເລີຍເອີ້ນແບບນີ້ວ່າ ຜູ້ມີກຳມືອາຈານ. ອາຈານເຂົາເຈົ້າສອນມົນລູກສິດ ເຂົາຈະບໍ່ສອນໝົດໄດ໋, ສອນແລ້ວເຂົາຈົ່ງໄວ້ໜ້ອຍໜຶ່ງເປັນໂຕປາບລູກສິດ. ມາສັງເກດເບິ່ງເດີ, ເກັ່ງປານໃດເຈົ້າກໍຕ້ອງແພ້ອາຈານ. ອາຈານເຂົາຈະມີໂຕໜຶ່ງທີ່ເຂົາບໍ່ສອນເຈົ້າ ເພື່ອປາບເຈົ້າໂດຍສະເພາະ. ອັນນີ້ເອີ້ນວ່າມີກຳມືຂອງອາຈານ. ຄັນຜູ້ໃດກໍຕາມສອນທຳມະຄຳສອນແບບມີກຳມືຂອງອາຈານ, ຜູ້ນັ້ນຊື່ວ່າຂີ້ຖີ່, ຂີ້ຖີ່ທຳມະ. ບາງຄົນນີ້ນະ ຕົວເອງກໍສະແດງທຳບໍ່ໄດ້ດອກ. ລູກສິດລູກຫາຢາກໄປຟັງທຳຈາກຄູບາອາຈານອົງອື່ນ, ບໍ່ຕ້ອງໄປ, ໄປກໍສ່ຳນັ້ນແຫຼະ, ອາຈານອົງນັ້ນເປັນແນວນີ້, ອາຈານອົງນັ້ນເປັນແນວນັ້ນ ກໍວ່າໄປແມ່ນບໍ່? ເຫັນບໍ່? ພວກເດຍລະຖີ, ພວກນິຄົນ, ສີຫະເສນາບໍດີ, ລາຊະອຳມາດຂອງພະລາຊາເມືອງເວສາລີ, ອຳມາດໃຫຍ່ຂອງເມືອງເວສາລີ. ຊາວບ້ານຊາວເມືອງໄປຟັງທຳໃນສຳນັກຂອງພະພຸດທະເຈົ້າມາ, ກໍມາເວົ້າສູ່ກັນຟັງວ່າ ພະພຸດທະເຈົ້າຜູ້ງາມ, ຜູ້ງາມ, ມະຫາປຸລິສະລັກຂະນະສົມບູນ, ສຽງເພິ່ນເທດກໍມ່ວນໆ, ທຳມະທີ່ເພິ່ນເທດກໍ ໂອ້ຍ ຈັ່ງແມ່ນໄພເລາະ, ຈັ່ງແມ່ນລຶກຊຶ້ງ, ຈັ່ງແມ່ນລະອຽດອ່ອນເນາະ ວ່າຊັ້ນ. ລາວໄດ້ຍິນລະ ປ້າ ຢາກໄປຟັງເບິ່ງເດເນາະ. ອັນນີ້ດີເດ້ນີ້ ແມ່ອອກສີ. ຢ່າໄປນິນທາຄູບາອາຈານແມ້ ພວກເຮົາອະ, ເອົາແຕ່ຄວາມບໍ່ດີຄູບາອາຈານໄປເວົ້າຕາມບ້ານຕາມຊ່ອງໄປ, ມັນຊິໄດ້ປະໂຫຍດຫຍັງ? ເຂົາຊັງຄູບາອາຈານນຳ, ເຂົາຊັງເຮົານຳ, ໃຫ້ຊັງຜູ້ເວົ້ານີ້ລະຊັງກ່ອນເລີຍ ແມ່ນບໍ່? ຈັ່ງຊັ້ນເຮົາກໍຕ້ອງນຳແຕ່ຄຸນຂອງຄູບາອາຈານໄປເວົ້າ. ໂອ້ ຄູບາອາຈານເພິ່ນມີຄຸນແບບນີ້ເດ້, ມີສິນແບບນີ້, ມີສະມາທິ, ມີປັນຍາແບບນີ້, ມີເມດຕາກະລຸນາແບບນີ້, ເພິ່ນສະແດງທຳໃຫ້ເຮົາໄດ້ຍິນໄດ້ຟັງແບບນີ້ເປັນຕົ້ນ. ເວົ້າແຕ່ສ່ວນດີ, ມັນຈະເປັນປັດໄຈໃຫ້ຄົນອື່ນຢາກຈະໄດ້ສຳຜັດໃນສ່ວນດີ. ເຂົາກໍມີໂອກາດໄດ້ເຂົ້າໄປຟັງທຳແມ່ນບໍ່? ອັນນີ້ ໂອ້ ຢ່າໄປຫາເດ້, ອາຈານຂ້ອຍເປັນແນວນີ້ແນວນັ້ນເດ້, ດຽວກໍຜູ້ຍິງເຂົ້າໄປຫາ, ດຽວກໍຜູ້ຊາຍເຂົ້າໄປຫາຢູ່ເດ້. ແນວເວົ້າໄປນີ້ເບິ່ງແມ, ແລ້ວໃຜຊິໄປຄິດດີກັບຄູບາອາຈານຕົວເອງ? ອັນຊັ້ນລະວັງເດ້ ອັນພວກເຮົານີ້ ໂດຍສະເພາະພວກຢູ່ໃກ້ຄູບາອາຈານ. ບາງເທື່ອມັນບໍ່ແມ່ນຄວາມຈິງດອກ, ອັນຜູ້ຢູ່ໃກ້ຄູບາອາຈານໄປເວົ້າ ເຂົາດັນເຊື່ອ. ຍ້ອນຫຍັງ? ຍ້ອນເຈົ້າຢູ່ໃກ້ຄູບາອາຈານ, ເປັນລູກສິດລູກຫາຄົນໃກ້ຊິດນະ. ເຄີຍໄດ້ຍິນຄຳນີ້ບໍ່? ເພິ່ນບອກວ່າ ສັດຕູຂອງຕົນຄືຄົນໃກ້ໂຕ. ສັດຕູຂອງຄູບາອາຈານກໍບໍ່ແມ່ນຜູ້ອື່ນເດ້ ແມ່ຂາວນາງ, ລູກສິດນີ້ແຫຼະ. ລູກສິດນີ້ແຫຼະເປັນສັດຕູໂດຍຕົງຂອງອາຈານເລີຍ. ຂ ຄັນເຂົາຄິດບໍ່ດີຕອນໃດ ເຂົາກໍສາມາດທຳລາຍຄູບາອາຈານໄດ້ເລີຍ. ແນວບໍ່ມີເຂົາກໍເວົ້າໄດ້ ແມ່ນບໍ່? ຄົນອື່ນກໍເຊື່ອ ເພາະເຂົາຢູ່ໃກ້ຄູບາອາຈານ. ຄັນຊັ້ນ ພວກເຮົາກໍເລີຍຕ້ອງເວົ້າຄຸນຂອງເພິ່ນເນາະ, ນຳຄຸນຂອງເພິ່ນໄປເວົ້າ. ສີຫະເສນາບໍດີນີ້ໄດ້ຍິນສາວົກຂອງພະພຸດທະເຈົ້າມາໂອ້ມາລົມກັນ, ອອກຕົນຍາດໂຍມເຂົາມາເວົ້າ, ຢາກໄປຟັງທຳ, ໄປຂໍອາຈານ, ໄປຂໍອາຈານຕົວເອງນະ. ຂ້ານ້ອຍຢາກໄປຟັງທຳໃນສຳນັກຂອງພະສະມະນະໂຄດົມ. ຢ່າໄປເຖາະ ສີຫະເອີຍ, ພະສະມະນະໂຄດົມເປັນແບບນີ້ ແບບນີ້ ແບບນີ້ ເພິ່ນວ່າ. ບໍ່ດີ, ເຈົ້າຄິດອີກແບບໜຶ່ງ, ມີຄວາມເຫັນແບບໜຶ່ງ, ພະສະມະນະໂຄດົມເຫັນຜິດ, ເຈົ້າເຫັນຖືກ, ເຈົ້າໄປຫາລາວ. ລົດລະເລີກບໍ່ໄປ, ອາຈານບອກບໍ່ໃຫ້ໄປ. ດົນໆ ກໍໄດ້ຍິນເຂົາຟັງແລ້ວ, ໄດ້ຍິນເຂົາເວົ້າຄຸນຂອງພະພຸດທະເຈົ້າ, ຄຸນຂອງພະທຳ, ມີສັດທາຂຶ້ນຢາກໄປອີກ. ໄປຂໍອາຈານອີກ, ອາຈານກໍເວົ້າຄືເກົ່າ, ຢ່າໄປ, ໄປເຮັດອີ່ຫຍັງ, ໄປກໍບໍ່ໄດ້ຫຍັງດອກ. ເຈົ້າມີຄວາມເຫັນຢ່າງໜຶ່ງ, ພະສະມະນະໂຄດົມມີຄວາມເຫັນຢ່າງໜຶ່ງ, ຢ່າໄປ. ປານເຂົາເວົ້າໃຫ້ອາຈານ, ເຂົາເວົ້າໃຫ້ອາຈານ. ມີແມ່ອອກເພິ່ນໄປຊື້ເຄື່ອງຢູ່ຮ້ານຂາຍເຄື່ອງ, ແມ່ ໄປເຮັດບຸນນຳລູກບໍ່? ແມ່ນັ້ນເພິ່ນກໍບອກວ່າ, ຂ້ອຍກໍໄປເຮັດບຸນຢູ່ຕະຫຼອດເດ້ລະ. ແມ່ໄປເຮັດບຸນຢູ່ໃສ? ໄປວັດປ່ານາຄາມ. ວັດອາຈານແຊມຫັ້ນຫວາ? ເພິ່ນວ່າ. ແມ່ນແຫຼະ ວັດອາຈານແຊມ. ໂອ້ ແມ່ຢ່າໄປ ຢ່າໄປ. ເປັນຫຍັງລະ? ອາຈານແຊມເອົາພະໄຕປິດົກເຄິ່ງດຽວ ເພິ່ນວ່າ. ບໍ່ເອົາຕາມພະໄຕປິດົກ, ເອົາພະໄຕປິດົກເຄິ່ງດຽວ ເພິ່ນວ່າ. ແມ່ນັ້ນເພິ່ນກໍເລີຍຖາມວ່າ, ເຈົ້າຮູ້ມາແຕ່ໃສວ່າເພິ່ນເອົາພະໄຕປິດົກເຄິ່ງດຽວ? ອາຈານຂ້ານ້ອຍບອກ. ເພິ່ນນັ້ນບໍ່ຮູ້ດອກ, ແຕ່ອາຈານເພິ່ນນັ້ນບອກ. ອາຈານເພິ່ນຫ້າມບໍ່ໃຫ້ໄປ, ຢ່າໄປຫາອາຈານແຊມເດີ, ອາຈານແຊມນີ້ເປັນມິດສາທິດຖິ, ພາເຂົາກາບໄຫວ້ສັກກາລະບູຊາຕົ້ນໂພ, ພາສັກກາລະບູຊາເຈດີຢູ່, ເປັນມິດສາທິດຖິວ່າຊັ້ນ, ຢ່າໄປ ເພິ່ນວ່າ. ເຂົາກໍບອກກັນແບບນັ້ນ, ເຂົາກໍບໍ່ຢາກມາເນາະ, ຄົນໄດ້ຍິນແບບນັ້ນແມ່ນບໍ່? ອັນນີ້ຄືກັນ, ສີຫະເສນາບໍດີໄປຄອບອາຈານ, ອາຈານກໍບໍ່ໃຫ້ໄປສອງຮອບ. ແຕ່ກໍອົດບໍ່ໄດ້ອະ, ໝູ່ກໍມາເວົ້າຄຸນຂອງພະພຸດທະເຈົ້າຄືເກົ່າ, ມາເວົ້າຄຸນຂອງພະທຳຄືເກົ່າ, ວ່າພະພຸດທະເຈົ້າມີຄຸນແບບນີ້ແບບນີ້, ມະຫາປຸລິສາລັກສະນະງົດງາມແບບນີ້, ສຽງທຳມະໄພເຣາະແບບນີ້, ທຳທີ່ເພິ່ນສອນເລິກເຊິ່ງແບບນີ້. ຄິດຂຶ້ນມາໃນໃຈ, ຮອບທີສາມ, ເຮົາຊິຄອບຫຼືບໍ່ຄອບ? ພວກນີ້ຄົນຊິເຮັດຫຍັງໃຫ້ເຮົາໄດ້ຫວາ? ເຮົາເປັນຮອດອຳມາດໃນເມືອງນີ້ນະ. ຂ້ອຍບໍ່ສົນ, ເຈົ້າຊິເວົ້າຈັ່ງໃດຂ້ອຍກໍບໍ່ສົນ. ບໍ່ຄອບເລີຍຮອບທີສາມນີ້ ແມ່ຂາວນາງ. ໄປເລີຍ. ພໍໄປຮອດ ໄປກາບຖວາຍບັງຄົມ. ແມ່ນແທ້ບໍ່ ເຂົາວ່າພະພຸດທະເຈົ້າບໍ່ດີແບບນີ້ ບໍ່ດີແບບນີ້ນະ? ເປັນຄົນກຳຈັດ, ເປັນຄົນຂາດສູນ, ເປັນຄົນທີ່ສະແດງທຳເພື່ອການກຳຈັດການຂາດສູນເປັນຕົ້ນນີ້ນະ. ແມ່ນແທ້ໃດ໋, ແຕ່ວ່າກຳຈັດຂອງຂ້ອຍຄືກຳຈັດກິເລດໃດ໋, ຂາດສູນຂອງຂ້ອຍນີ້ຄືຄວາມຂາດສູນແຫ່ງກິເລດໃດ໋. ຟັງທຳຈົບລົງ, ມີສັດທາເຫຼື້ອມໃສຢ່າງແຮງກ້າ. ທີ່ເຂົາເວົ້າມາທັງໝົດ ເຂົາກ່າວຕູ ເຂົາບໍ່ຢາກໃຫ້ໄປ. ສຸດທ້າຍນິມົນພະພຸດທະເຈົ້າພ້ອມດ້ວຍພະສົງເມືອເຮືອນ. ພະພຸດທະເຈົ້າກໍໄປສະແດງທຳໃຫ້ຟັງ, ບັນລຸເປັນພະໂສດາບັນຊ້ຳ. ເຫັນບໍ່ເນຍ? ບໍ່ແມ່ນວ່າອາຈານຂອງເຮົາດີຢ່າງດຽວກໍບໍ່ແມ່ນເດ້ເນາະ. ບາງເທື່ອນີ້ກະ ເຮົາຢາກໄປຟັງທຳມະຄູບາອາຈານອື່ນ ເພິ່ນກໍຫ້າມເອົາແທ້ເອົາວ່ານີ້ກະ ໂອ້ ກໍບໍ່ຄັກຫັ້ນແຫຼະ ແມ່ນບໍ່? ກໍບໍ່ຄັກນະ. ນີ້ເອີ້ນວ່າຂີ້ຖີ່ທຳ, ຢ້ານໝູ່ໄດ້ຮູ້ທຳ, ຂີ້ຖີ່ຕະກູນນຳ, ຂີ້ຖີ່ທຳນຳ. ອັນເນີ້ຍ ຂີ້ຖີ່ແມ້ກະທັ່ງຄຳສັນລະເສີນ, ບໍ່ຢາກສັນລະເສີນພະພຸດທະເຈົ້າວ່າດີແນວນີ້ແນວນັ້ນ. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ, ບັນດາຄວາມຂີ້ຖີ່ຫ້າປະການນີ້, ຄວາມຂີ້ຖີ່ທຳຊົ່ວຊ້າຕ່ຳຊາມທີ່ສຸດ ເພິ່ນວ່າ. ຂີ້ຖີ່ທີ່ຢູ່ອາໄສກໍຍັງບໍ່ທໍ່ເດ້, ຂີ້ຖີ່ຕະກູນກໍຍັງບໍ່ທໍ່, ຂີ້ຖີ່ລາບກໍຍັງບໍ່ທໍ່, ຂີ້ຖີ່ຄຳສັນລະເສີນກໍຍັງບໍ່ທໍ່, ແຕ່ວ່າຄວາມຂີ້ຖີ່ທຳມະນີ້ນະ ຊົ່ວຊ້າຕ່ຳຊາມຍິ່ງກວ່າຄວາມຂີ້ຖີ່ໃດໆ. ເບິ່ງໂຕນີ້ ຄວາມຂີ້ຖີ່ມັນມີໂທດແບບນີ້. ຄັນບໍ່ລະຄວາມຂີ້ຖີ່ຫ້າປະການນີ້, ຫຼັງຈາກແຕກກາຍທຳລາຍໄປ, ຍ່ອມເຂົ້າເຖິງອະບາຍ, ທຸຄະຕິ, ວິນິບາດ, ນະລົກ. ມີບໍ່ລະພວກເຮົາອະ? ມີແນ່ນອນ. ເພາະວ່າໂສດາປັດຕິມັກບໍ່ທັນເກີດຂຶ້ນ, ຄວາມຂີ້ຖີ່ຍັງຕ້ອງມີ. ຄັນໂສດາປັດຕິມັກເກີດຂຶ້ນແລ້ວ, ຄວາມຂີ້ຖີ່ຫາຍ, ຈັ່ງຄ່ອຍຊິພົ້ນຈາກອະບາຍ. ສະນັ້ນ ພວກເຮົາເມື່ອໄດ້ຍິນໄດ້ຟັງແລ້ວວ່າຄວາມຂີ້ຖີ່ນີ້ມັນບໍ່ດີ, ເຮົາກໍຕ້ອງມາຫາອຸບາຍບຳບັດ, ລົດ, ລະ, ເລີກມັນ. ຕອນນີ້ຍັງໄດ້ບໍ່ເດັດຂາດ, ແຕ່ກໍຕ້ອງພະຍາຍາມລະ. ຮູ້ວ່າມັນຂີ້ຖີ່ແລ້ວກະເຂົ້າໃຈມັນ, ພະຍາຍາມເພື່ອລະມັນ. ເຮັດຢູ່ເລື້ອຍໆ, ເຮັດຢູ່ເລື້ອຍໆແບບນີ້, ເມື່ອມັກເກີດຂຶ້ນແລ້ວ, ຄວາມຂີ້ຖີ່ກໍຈະຫາຍໄປເອງ. ແຕ່ຕອນນີ້ພວກເຮົາກໍເລີຍຕ້ອງພະຍາຍາມລະດ້ວຍຕະຖັງຄາບອາຫານນີ້ກ່ອນ. ລະດ້ວຍຕະຖັງຄາບອາຫານກໍຄືຂີ້ຖີ່ເກີດຂຶ້ນແລ້ວກໍຟ້າວສະຫຼັດມັນຖິ້ມ, ຟ້າວແບ່ງປັນ, ຟ້າວໃຫ້ທານ, ເອີ້ນວ່າລະຄວາມຂີ້ຖີ່. ລະໂດຍວິກຂຳພະນະ ຄືການຂົ່ມໄວ້ ດ້ວຍການຈະເລີນຊານໃຫ້ເກີດຂຶ້ນ. ເມື່ອຈະເລີນຊານຢູ່ ຄວາມຂີ້ຖີ່ກໍບໍ່ມີ. ແລະ ສຸດທ້າຍກໍຄືລະໂດຍສະໝຸດເສດ ກໍຄືການຈະເລີນອະລິຍະມັກ ມີໂສດາປັດຕິມັກເປັນຕົ້ນໃຫ້ເກີດຂຶ້ນ. ເຮົາກໍຈະລະຄວາມຂີ້ຖີ່ໄດ້ຢ່າງເດັດຂາດ. ເມື່ອລະຄວາມຂີ້ຖີ່ໄດ້ຢ່າງເດັດຂາດແລ້ວ, ປິດປະຕູອະບາຍ, ຈະບໍ່ຕ້ອງໄປເກີດໃນອະບາຍ ທຸກຄະຕິ ວິນິບາດ ນະລົກອີກແລ້ວ. ບໍ່ໄປເປັນສັດນະລົກແນ່ນອນ, ບໍ່ໄປເປັນສັດເດຍລະສານແນ່ນອນ, ບໍ່ເປັນເຜດເປັນອະສຸລະກາຍແນ່ນອນ. ເຖິງເກີດມາໃນຄວາມເປັນມະນຸດ ກໍຈະເກີດໃນຕະກຸນທີ່ສູງສົ່ງ, ແລ້ວເກີດບໍ່ເກີນເຈັດຊາດກໍຈະຕ້ອງຕາມສະເດັດພະພຸດທະເຈົ້າເຂົ້າສູ່ພະນິບພານ, ກໍຄືບັນລຸເປັນພະອະລະຫັນ ປະລິນິບພານໄປໃນທີ່ສຸດເນາະ. ເອົາລະເນາະ, ມື້ນີ້ກໍເວົ້າເລື່ອງຄວາມຂີ້ຖີ່ສູ່ຟັງ. ເມື່ອເຫັນວ່າຄວາມຂີ້ຖີ່ມີໂທດຫຼາຍ, ກໍຕ້ອງລົດລະເລີກມັນເນາະ. ຄົງຈະພໍສົມຄວນແລ້ວໃນຊ່ວງພາກເຊົ້າຂອງມື້ນີ້. ຂໍອະນຸໂມທະນາບຸນນຳຍາດໂຍມທຸກຄົນທຸກທ່ານ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວກໍຂໍໃຫ້ທຸກຄົນທຸກທ່ານ ຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ.